ມື້ນີ້ກໍມີອ້າຍຮັກບຸນທະວີເນາະ ຝາກເງິນມາໃຫ້ນ້ອງ. ນ້ອງດີໃຈຢູ່ບໍ່? ດີໃຈ. ດີໃຈບໍ່? ແມ່ນ. ອ້າຍຮັກບຸນທະວີເນາະ ຈົ່ງມີສຸຂະພາບທີ່ແຂງແຮງເນາະ ໄດ້ແຕ່ຄວາມສຸກ ແລະ ຄວາມຈະເລີນ. ຂອບໃຈທາງ FC ທາງຝັ່ງໄທຝັ່ງລາວເນາະ ສະຫະລັດອາເມລິກາພ້ອມ ທີ່ຊ່ອຍເຫຼືອນ້ອງ ແລ້ວກໍຂໍຂອບໃຈຫຼາຍໆ ຕື່ນເຕັ້ນແຮງ. ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນແຕ່ບ້ານ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍເຮົາມາຢູ່ທີ່ບ້ານທ່ານາງລາວເນາະ ເມືອງວິລະບູລີ ແຂວງສະຫວັນນະເຂດ ເຂດຊຸມຊົນເມືອງວັງເນາະ ເປັນຊົນເຜົ່າຜູ້ໄທພີ່ນ້ອງ. ພາພີ່ນ້ອງມາທ່ຽວຊົມບັນຍາກາດເນາະ ແລ້ວກໍມາ ຖືວ່າຂາດໂຊກດີມື້ນີ້ ມີຜູ້ໃຫຍ່ໃຈດີເນາະ ອ້າຍຮັກທາງອາເມລິກາເນາະ ອ້າຍບຸນທະວີພີ່ນ້ອງ ສົ່ງເງິນມາຈຳນວນ 100 ໂດລາເນາະ ຫຼືວ່າ 100 ຫຼຽນນະ ມາໃຫ້ນ້ອງນີເນາະ ມາຊ່ອຍເຫຼືອໃນຄອບຄົວເພິ່ນ ເພື່ອບັນເທົາຄວາມທຸກຍາກເນາະ. ກໍດີອົກດີໃຈຫຼາຍໆ ແລ້ວກໍພາພີ່ນ້ອງມາຕາມຊົມພາບບັນຍາກາດເນາະ ທີ່ບ້ານທ່ານາງລາວພີ່ນ້ອງ ບ້ານທາດເນາະ. ຂ້າງນີ້ກໍຈະເປັນພູຜານະ ພູເຂົາທຸກຄົນ ຢາຍໄປຈົນຮອດພຸ້ນ ໄປທຳປອງ ຮອດບ້ານໂພນຄຳພຸ້ນເນາະ ຮອດບ້ານນາໂມພຸ້ນນະທຸກຄົນນະ. ຫົນທາງຍັງເປັນທາງແດງເນາະ ເກົ່າຢູ່ທຸກຄົນ. ພາບບັນຍາກາດຍາມແລງເນາະ ຖືວ່າຂາດໂຊກດີ. ນີ້ກະມີອ້າຍຮັກທາງສະຫະລັດອາເມລິກາເນາະ ເພິ່ນຝາກເງິນມາໃຫ້ນ້ອງນີເນາະ ສາວນີ ພໍໃຫ້ໃຊ້ຈ່າຍໃນຄອບຄົວນະ. ກະດີອົກດີໃຈຫຼາຍໆ ທີ່ບ່າວຄົນໄທບ້ານ ຫຼື ບ່າວພູວົງເນາະ ໄດ້ເປັນສະພານບຸນໃຫ້ໃນຄັ້ງນີ້ ກະດີອົກດີໃຈຫຼາຍໆ ພີ່ນ້ອງເອີຍ. ພາບບັນຍາກາດຍາມແລງໆເນາະ ເຂດນີ້ເຂົາຍັງໃຊ້ຊີວິດແບບດັ້ງເດີມ ອາຊີບເຂົາເຈົ້າສ່ວນຫຼາຍເຮັດນາປີເປັນຫຼັກນະທຸກຄົນນະ. ກ່ອນຈະໄປເຮືອນນ້ອງນີ ກໍພາພີ່ນ້ອງມາທ່ຽວຊົມບັນຍາກາດທີ່ບ້ານທ່ານາງລາວເນາະ. ກະດີອົກດີໃຈຫຼາຍໆ ມື້ນີ້ກໍມີອ້າຍບຸນທະວີເນາະ ອ້າຍຮັກທາງສະຫະລັດອາເມລິການະ ທີ່ເພິ່ນມີນ້ຳໃຈເລັກໆນ້ອຍໆ ທີ່ແສນດີແສນປະເສີດເລີດລ້ຳເນາະ ໄດ້ຝາກເງິນມາຊ່ອຍເຫຼືອນ້ອງນີເນາະ ກັບແມ່ເພິ່ນນະ. ແລ້ວກະແນວດີໆ ພີ່ນ້ອງ ນີ້ເປັນເລົ້າເຂົ້າເຂົາເຈົ້ານະທຸກຄົນນະ ເລົ້າເຂົ້າເນາະ. ໂອ້ຍ ຄັກ ໃສ່ກະແຈອີກພີ່ນ້ອງເອີຍ ທຸກຄົນເນາະ. ລົດໄຖນາເຂົາໃຊ້ເປັນຫຼັກ ຍາມໄຖໄຮ່ໄຖນາຄູ່ມື້ນີ້ພີ່ນ້ອງທຸກຄົນ. ນີ້ຈະເປັນໄຖຕະກີ້ນະທຸກຄົນ ໄຖຕະກີ້ນີ້ ຍັງໄວ້ໃຫ້ເຫັນຢູ່ເນາະ ໄຖຄວາຍກີ້ເນາະ. ອັນນີ້ບ່ອນເຂົາໃສ່ມັດສົບໄຖ ເທື່ອກໍເປັນມັດສົບໄຖໄມ້ ຕໍ່ມາກໍມັດສົບໄຖເຫຼັກເນາະ. ຄົບຊຸດ ມັນຈະມີຄາດ ມີແອະຂ້າງໃນທຸກຄົນ ເພິ່ນຍັງອະນຸລັກຮັກສາໄວ້ເດ້ ຊົນເຜົ່າຜູ້ໄທເຂດນີ້ນະທຸກຄົນນະເນາະ. ເອີ້ນນ້ອງນີຈະອອກໄປພຸ້ນທາງບ້ານນາເຕີນະທຸກຄົນນະເນາະ ຈະແຕກຕ່າງກັນ ແຕ່ລະທ້ອງຖິ່ນເນາະ ອາດຈະບໍ່ຄືກັນ. ທາງກໍຍັງເປັນທາງແດງຢູ່ເດ້ ບ້ານນ້ອງນີເນາະ ນ້ອງ. ຖ້າວ່າໃນລະດູຝົນເນາະ ຝົນຕົກ ທາງກໍຈະຊິຍາກແດ່ເດ້ທຸກຄົນເດ້ ຊິບໍ່ງາມລາບລື່ນ. ມື້ນີ້ກໍໂຊກດີຢູ່ ຝົນມີຕົກປະເລີ ທາງກໍເຮັດໄດ້ບໍ່ເປີ້ນ ພໍໄປງ່າຍມາງ່າຍທຸກຄົນເນາະ. ຍາມຄ່ຳໆແບບນີ້ ພີ່ນ້ອງຈະມາແຕ່ນານະ ຫຼັກໆ ພີ່ນ້ອງເຂດນີ້ເຂົາເຮັດນາທຸກຄົນ ເປັນປະຈຳເນາະ. ແໝ ມາຮອດເຮືອນນ້ອງນີແລ້ວພີ່ນ້ອງ. ນີ້ວິວທາງໄປບ້ານນາເຕີນີ້ຈະງາມຫຼາຍນະທຸກຄົນ ຂຶ້ນໄປເນາະ. ເປັນຜາເນາະ ກໍບໍ່ຮູ້ວ່າຜາອີ່ຫຍັງ ຜາບຸນນະທຸກຄົນ ເອີ້ນວ່າຜາບຸນເນາະ. ພີ່ນ້ອງກຳລັງທະຍອຍມາແຕ່ໄຮ່ແຕ່ນາ ຍາມຄ່ຳໆແລງໆນະ. ໂອ້ ພີ່ນ້ອງ ຈັກໄດ້ຫຍັງແລ້ວມາກິນເນາະ. ມາແຕ່ໄຮ່ແຕ່ນາເນາະ ເລີກແລ້ວບໍ່ດຳນານະ? ຍັງບໍ່ທັນໄດ້ດຳຊ້ຳ ໄດ້ໄປເລີຍມາກິນແລງ ໄດ້ຂ່າ ໄດ້ຂ່າມາໜຶ່ງເນາະ ໂລ ໂດຍ ໜໍ່ຂ່າອ່ອນທຸກຄົນ ອັນນັ້ນໄຖນາມັນທັນໄດ້ແລ້ວ ມື້ນີ້ກໍເປັນມື້ດີນະ ຊິມາມອບເງິນໃຫ້ນ້ອງນີຄືເກົ່າ ພີ່ນ້ອງ ທັກຫາເພິ່ນແຕ່ເຊົ້ານີ້ ແຕ່ວ່າເພິ່ນຄ້ານ ມື້ເຊົ້າເພິ່ນຂ້າໄປດຳນາ ເອົາແຫ້ງເນາະ ເອົາແຫ້ງໄວ້ເພື່ອໄປດຳນາເອງນະທຸກຄົນ. ແຖວນີ້ເຂົາຈະດຳນາແບບ ດຳນາໝູ່ກ່ອນກໍໄດ້ນະ ຫຼືວ່າດຳນາເຈົ້າຂອງກໍໄດ້ ພີ່ນ້ອງເຂົາຈະມາຊ່ອຍເນາະ ມາຊ່ອຍກັນ ເພາະວ່າຫຼັງຈາກດຳນາເຂົາແລ້ວ ແລ້ວເຂົາເຈົ້າຈະມາຊ່ອຍເຮົາ ນາເຮົາ ເວລາເຮົາດຳນະ. ກໍມີພີ່ນ້ອງຜູ້ໃຫຍ່ໃຈດີ ອ້າຍຮັກທາງສະຫະລັດອາເມລິກາ ອ້າຍບຸນທະວີເນາະ ເພິ່ນກໍມາໂອນເງິນມາ ຝາກເງິນມາທາງອີ່ຫຍັງ ລະຫັດອັນແປດຕົວເລກ 10 ຕົວເລກນະທຸກຄົນ ມາຊ່ອຍເຫຼືອນ້ອງນີເນາະ ແລ້ວກໍແມ່ເພິ່ນ ທາງຄອບຄົວເນາະ ເພື່ອບັນເທົາທຸກເນາະພີ່ນ້ອງ. ກະເພິ່ນກໍມີນ້ຳໃຈເລັກໆນ້ອຍໆເນາະ ກະດີມົກດີໃຈຫຼາຍໆ ເວົ້າຄົນໄທບ້ານ ຫຼື ຜູ້ຫວັງເວົ້າຜູ້ໄທນີ້ເນາະ ໄດ້ເປັນສະພານບຸນໃຫ້ໃນຄັ້ງນີ້ນະ ທຸກຄົນກໍດີມົກດີໃຈຫຼາຍໆເນາະ. ເດີນທາງມາຮອດຈອດເຖິງແລ້ວທຸກຄົນ ພຸ້ນເນາະ ເອີ ຄ່ຳຊ່ຳນີ້ແຫຼະ ຊ່ຳນີ້ຄືຊິນັ້ນຢູ່ພີ່ນ້ອງ ຄືຊິມາແຕ່ນາເລີຍແຫຼະ ເຫັນເກີບແລ້ວເນາະ ວ່າລາວໄປຊ່ອຍເຫຼືອເຂົາເຈົ້ານະ ດຳນາເຂົາເຈົ້າເນາະ ນາລາວຍັງບໍ່ທັນໄດ້ແລ້ວ. ຢູ່ເຮືອນພໍດີເນາະ. ເຮັດກິນຊະນ້ອງນີ້ ເອີ ແກງປາບໍ່? ແກງຜັກ ແກງຜັກໝາກບວບ. ເກັບມາແຕ່ນາບໍ່? ມາຮອດແລ້ວກຳລັງເຮັດກິນຢູ່ທຸກຄົນ ຄ່ຳແລ້ວເນາະ. ຄິດວ່າຍັງບໍ່ທັນມາແຕ່ດຳນາ ເຂົາເຈົ້າມາແລ້ວເນາະ. ເຮັດເພື່ອແມ່ນະ ເອີ ເຮັດແນວຂະມະ ເຄື່ອງຂະມະລາວ ຂະມະ ຂະມະແມ່ ຫ້າມຢູ່ເພື່ອຊາລະ ແລ້ວຝົນຕົກ. ເອີ ນີ້ບໍ່ນ້ອງຊາຍນະ? ແມ່ນ ສອງຄົນນີ້ລູກອີ່ແມ່ກັບພີ່ນ້ອງ ນີ້ເປັນເອີຍເນາະ ເປັນຜູ້ ເປັນເສົາຫຼັກຄອບຄົວເນາະ ນ້ອງນີ້ເພິ່ນ ລາວກຳລັງຕໍ່ໄຟຊິແກງຜັກ ໂລະຜັກ ກິນຍາມແລງໆເນາະ ສູ່ແມ່ກິນພີ່ນ້ອງ. ໄກບໍ່ໄປດຳນາຊ່ອຍເຂົານະ? ບໍ່ໄດ້ໄກ ນີ້ໄກໄປເລີຍ ໄປທາງເລີທຳປອງພີ້ບໍ່? ໄປທາງນີ້ທາງເຕີ ໄປທາງເຕີພີ້. ເອີ ເຕີນາຊຸມເຈົ້າພີ້. ແມ່ນ. ຈັກມື້ລະໄປເອົາແຫ້ງກ່ອນນະ? ຫຼາຍມື້ ຫຼາຍມື້ແຫຼະ. ເລີ່ມກໍເລີຍຊິຮອດອັນດຳນາແທ້ຊະ ດຳນາເຈົ້າເອງນະ ກະຍັງທັນຍາວ ກະຍັງທັນຍາວ. ມື້ນີ້ກະມີອ້າຍຮັກບຸນທະວີເນາະ ຝາກເງິນມາໃຫ້ນ້ອງ ນ້ອງດີໃຈຢູ່ບໍ່? ດີໃຈ ດີໃຈບໍ່? ແມ່ນ ແມ່ນບໍ່? ເອີ ມື້ນັ້ນນະ ອ້າຍວັນນະວົງເນາະ ເພິ່ນໂອນເງິນມາໃຫ້ເນາະ ຈຳນວນ 2 ລ້ານ ນີ້ກະ 100 ໂດລາເນາະ 100 ຫຼຽນສະຫະລັດ. ເອົາ ມື້ວານນີ້ກະ ບ່າວພູວົງ ອ້າຍພູວົງນີ້ກະໄປເອົາຢູ່ພຸ້ນ ຢູ່ເມືອງວິລະພຸ້ນເນາະ ໄລຍະທາງກະ 60 ປາຍກິໂລນະພີ່ນ້ອງ ຈົນຄ່ຳວານເນາະ ເກືອບບໍ່ໄດ້ພີ່ນ້ອງ ວ່າທະນາຄານເຂົາປິດກ່ອນ. ເອົາໄປແຕະກໍໄດ້ຢູ່ 2 ລ້ານ 1 ແສນເນາະ ແຕ່ວ່າປາຍມັນນະ ປາຍມັນ 1 ແສນນັ້ນ ອ້າຍເອົາມາເປັນຄ່ານ້ຳມັນເນາະ ຍັງເຫຼືອແຕ່ 2 ລ້ານ ມອບໃຫ້ນ້ອງນີ້ ມື້ນີ້ກັບອີ່ແມ່ນະ. ເອີ ເພາະວ່າມັນໄກມື້ວານນີ້ເນາະ ເລີຍນັ້ນ ເພາະວ່າອ້າຍຮັກບຸນທະວີເພິ່ນວ່າ ເອົາໂລດເດີນ້ອງເດີ ວ່າອັນຄ່າ ມາແຕ່ບ້ານ ນ້ຳມັນໂຕປາຍມັນນັ້ນວ່າ. ຮະ? ມາແຕ່ບ້ານ ເອີ ຢູ່ບ້ານພຸ້ນແຫຼະ ມາພັກນະ ຍັງບໍ່ທັນໄດ້ພັກ ນີ້ນະ ຢູ່ໃນນີ້ແຫຼະ. ເອີ ກໍເລີຍມັນຄ່ຳວານນີ້ເນາະ ຈົນ 7 ໂມງແລງ ຈະໄດ້ເງິນ ເຮັດເທີມາບໍ່ໄດ້ ແລງມື້ໃໝ່ຈະໄດ້ມາມອບໃຫ້ນ້ອງນີ້ ພີ່ນ້ອງ ມື້ນີ້ເນາະ ກະ ກໍມື້ງາມຍາມດີນະ ປັບລາວຢູ່ເນາະ ວ່າລາວກໍໄປດຳນາເອົາແຫ້ງໄວ້ນະທຸກຄົນ. ຜູ້ໄທເຂດນີ້ ບ້ານທາດນີ້ ເຂົາຈະດຳນາເອົາແຫ້ງໄວ້ບໍ່ນ້ອງ? ແມ່ນ. ບັດຮອດຍາມດຳນາເຮົາແຫຼະ ເຂົາເຈົ້າຈະມາຊ່ອຍ. ແມ່ນ. ໂດຍທີ່ບໍ່ໄດ້ຈ້າງເງິນນະພີ່ນ້ອງ ເຂົ້າກໍກຸ້ມໂຕເອງນະ ມີແຕ່ນ້ຳດື່ມເນາະ ເຂົາຕັ້ງໄວ້ແຄມຄັນນາກິນ ຄືເລີຍເຍອະກະ ຮອດຕອນທ່ຽງແລ້ວມາກິນເຂົ້າຢູ່ເຮືອນບໍ່? ແມ່ນ. ຕອນແລງລະໄປອີກ. ແມ່ນ. ແລ້ວໆ ລະບໍ່ ມື້ເລີຊິລົງນາໂຕເອງ ຈະມັນນ້ຳຈະບໍ່ແຫ້ງໝົດກ່ອນບໍ່? ເຮືອນມີຮູ ເອົານ້ຳຜາຍ ເອົານ້ຳຜາຍເຮົາ. ໂອ້ ມັນກໍສະດວກຢູ່ເນາະ ຫຼືວ່າຖ້າລົດໄຖນາເຂົາບໍ່ແມ່? ໜ້ານ້ອງນີ້ປະເລີຍ ເຮັດນຳນ້ອງສາວ ເຮັດນຳນ້ອງສາວປະ ໜ້າເຈົ້າຂອງປະ ໜ້າເຈົ້າຂອງກໍມີຢູ່ ແຕ່ວ່າມີໄດ້ລົດໄຖແລ້ວກໍປະ. ມີໄດ້ລົດໄຖແລ້ວມັນເຮັດບໍ່ໄດ້ບາດນີ້ ແລ້ວໃຊ້ເຮັດນຳນ້ອງສາວຊື່ໆ. ແມ່ນ. ໂອ້ຍ ຕາກະບາບເນາະ. ນ້ອງສາວກໍຜູ້ອິດສາແຫຼະ ບອກເອີ້ຍນີ້ເຮັດນຳ ກິນນຳນ້ອງສາວແຫຼະ ກິນເຂົ້າອະ ພໍໄດ້ແຕ່ກຸ້ມກິນ. ແກງໜໍ່ໄມ້ນີ້ກິນຕອນທ່ຽງ ມື້ທ່ຽງນີ້ບໍ່? ແກງໜໍ່ໄມ້ນີ້ອຸ່ນນີ້. ແມ່ນ. ໄດ້ມາແຕ່ນາພຸ້ນແຫຼະເນາະ ແກງໜໍ່ໄມ້ຫຼັກໆແຫຼະ ອັນແກງໜໍ່ໄມ້ນີ້ ອາຫານເຊົ້ານີ້ແຕ່ລະມື້ເນາະ ແມ່ນບໍ່? ແມ່ນ. ພີ່ນ້ອງຝັ່ງໄທກໍທັກມາທາງ ຖ້າວ່າຢາກລົມກັບນ້ອງນີ້ເນາະ ທັກມາທາງອັນເຟສບຸກເດີພີ່ນ້ອງ ຊື່ນີ້ນີ້ແຫຼະເນາະ. ຖ້າຜູ້ໃດຕິດຕໍ່ຫາບໍ່ໄດ້ ຕ້ອງທັກມາທາງເພຈຜູ້ວົງບ່າວຜູ້ໄທເນາະ ຫຼືວ່າທາງລາຍ ທາງອັນໄຮໄລເດີພີ່ນ້ອງເດີ. ສະແກນນັ້ນ ສະແກນເອົາກໍໄດ້ເນາະ ຜູ້ໃດບໍ່ເປັນເນາະ ເພາະວ່າບ່າວກໍຄົນຊົນນະບົດເນາະ ບໍ່ຄ່ອຍເປັນປານໃດນະ ການຕິດຕໍ່ນີ້ພີ່ນ້ອງ ເຮັດໃຫ້ຫຍຸ້ງຍາກເນາະ. ພີ່ນ້ອງຝັ່ງໄທຝັ່ງລາວ ຫຼືຕ່າງປະເທດເນາະ ຢາກຊ່ອຍເຫຼືອ ຫຼືວ່າຢາກອຸປະຖຳຄ້ຳຊູ ຄືເຫັນນັ້ນແຫຼະ ເຮືອນລາວກໍໄດ້ມາໄຜ່ມາແຕ່ນາບໍ່? ນ້ອງຊາຍເອົາມາ. ນ້ອງຊາຍເອົາມາ. ແມ່ນ ເອົາມານັດໜ້ອຍໜຶ່ງ. ນ້ອງຊາຍຜູ້ນ້ອຍນະ ເອົາມາແຕ່ເຊົ້ານີ້ນະ ແຕ່ປ່າແຕ່ດົງພຸ້ນ. ແຕ່ປ່າພຸ້ນແຫຼະ. ລາວກິນໝາກໄຜ່ຫວານຢູ່ບໍ່ແຫຼະ? ຫວານ. ຫວານ. ສາວໂສດ ສາວບ້ານທາດ ນ້ອງເອີຍ ນ້ອງນີ້ນີ້ຍັງໂສດເດີພີ່ນ້ອງ ຍັງບໍ່ທັນມີແຟນເນາະ ສາວບ້ານນອກຄອກນາເອເດີ. ບ້ານນອກຄອກນາພຸ້ນແລ້ວ ກາຍມາບ້ານນອກແກ່ນດົງ ດົງ ຢູ່ໃນພູເຂົາ ຢູ່ພູຜາພີ່ເນາະ. ອ້າຍຄິດວ່າແນວເຂົາມາຢູ່ພູທ້າຍຈະຜາ ລອກກັນລູກໄດ້ ກູກໍຢູ່ອີກ ຄິດວ່ານັ້ນນະ. ໂອ້ຍ ມາບໍ່ຮອດ ໃນວັນວົງກໍໄດ້ ຈັ່ງເຮັດເລີຍ ມັນຈະມາຢູ່. ຕົກແລງມາຮອດ ຕົກແລງພຸ້ນແຫຼະ ລາວຊິກັບອາເມລິກາແລ້ວເດ້ ວັນທີ 25 ນີ້ ເຈົ້າຮູ້ບໍ່? ລາວບໍ່ໄດ້ທັກມາຫາບໍ່? ບໍ່ ລາວນະບໍ່ໄດ້ບອກ. ທັກຫຼິ້ນນຳລາວໃຫ້ເປັນດີນະ. ມາເຫັນລາວກິນອັນນັ້ນນະ ຂຶ້ນມາຈາກລາວເຮັດກິນມາເລີຍນີ້ ພີ່ນ້ອງກໍເຫັນລາວໃຫ້ມາໄຟກິນຫວານບໍ່ໄດ້ ຮະ? ເບິ່ງກິນນຳ. ພໍກິນຢູ່ ຫວານຢູ່ ຍາມນີ້ກໍຍັງມີຢູ່ເນາະ ໝາກໄຟເນາະ. ມີອະ ມັນເປັນລາ ມັນເປັນ ກົກມັນເປັນລາແລ້ວ ກົກມັນເປັນລາແລ້ວໄດ້ບໍ່? ໄດ້. ອັນນັ້ນເນາະ. ຄັນອັນພີ່ນ້ອງອາຍຸຫຼາຍກໍຮັບໄດ້ຢູ່ບໍ່ນີ້ນະ? ໄດ້. 40-50 ຜູ້ໃດ ເປັນຫຍັງ ບໍ່ກ່ຽວກັບອາຍຸ. ແມ່ນມີເງິນແລ້ວເວົ້າວ່າ ອຳນາດເງິນໃຫຍ່ກວ່າໝູ່. ແມ່ນບໍ່? ຂຸດເທົ່ານັ້ນແລ້ວ ທຸກຍາກເຮັດໃຫ້ເລີຍເນາະ. ມີເລີກ ເລີກຢູ່ລາວ. ແຕ່ວ່າແນວໃດກໍຄືມາເປັນເຂີຍຊູຢູ່ພີ້ບໍ່? ແມ່ນ. ເປັນເຂີຍຊູໄດ້ອີເບະວ່າເນາະ. ບໍ່ມີຜູ້ອີເບະເຮັດງານຊ່ອຍເດີຊະ. ນີ້ໝາກໄຟທີ່ລາວກິນນີ້ພີ່ນ້ອງເອີຍ. ລາວກໍຢາກໄດ້ລົດໄຖແດ່ ຢາກໄດ້ລົດຂີ່ໄຟຟ້າແດ່ ຢາກໄດ້ຕູ້ເຢັນແດ່ ຈັກຊິເອົາຕົວໃດກ່ອນພີ່ນ້ອງເອີຍ ກໍຄິດຍາກໃຈຢູ່ ມາເຫັນກັນເນາະ. ຄືເຫັນນັ້ນແຫຼະ ນ້ອງນີ້ກໍໄດ້ຄົນຊາວບ້ານປ່າພີ່ນ້ອງ ຊາວຜູ້ໄທເນາະ ເຮັດຢູ່ເຮັດກິນ ມາເຫັນແລ້ວກໍໄດ້ ໄມ່ເມື່ອຍແລ້ວ ມາຮອດແລ້ວ ໜຶ້ງເຂົ້າສຸກແລ້ວນີ້ເນາະ. ແມ່ນ ໜຶ້ງສຸກແລ້ວ. ໜຶ້ງສຸກແລ້ວ ແລ້ວຈະເຮັດຢູ່ເຮັດກິນຕໍ່ອີກ ຊ່ວຍແມ່ກິນມື້ແລງເນາະ. ອີ່ພໍ່ກໍນອນນາບໍ່? ເອົາເຂົ້າມາ. ລາວເຂົ້າມາແລ້ວ. ເຂົ້າມາແລ້ວ. ລາວໄປໃສຊະ? ເຈົ້າ. ໄປຫຼິ້ນເນາະ. ຍ່າງໄປຫຼິ້ນບໍ່? ລາວບໍ່ຢູ່ແລ້ວກໍຢ່າ ອີ່ພໍ່ກໍເຮັດນັ້ນເລີຍເນາະ. ຮ້ອນກະຈຳເອາະແລ້ວ ມັນຢູ່ໃກ້ໄຟເນາະ. ໂອ້ຍເນາະ ພັດເຮືອນພັດຊານກໍແລ້ວແລ້ວມາມື້ນີ້ພີ່ນ້ອງເອີຍ ເພາະວ່າລາວຟ້າວມາຂຶ້ນແຕ່ດຳນາເນາະ ໄປຊ່ອຍເຫື່ອຊ່ອຍແຮງເຂົາເຈົ້າ ກໍມາປັດເຮືອນປັດຊານ ລ້າງຖ້ວຍລ້າງໂບງ ເຂົ້າກໍຈະສຸກແຫຼະພີ່ນ້ອງເອີຍ ມາມື້ນີ້ເນາະ. ສຸກໄປແລ້ວ. ໝູ່ບໍ່ໄດ້ພາໄປເກັບຜັກບໍ່ມື້ນີ້? ໄປ. ແລ້ວນ້ອງນີ້ ມາແລ້ວ ໄປ ຈົນມາແລ້ວ. ແມ່ນ. ຫຼັງຈາກຂຶ້ນແລ້ວໄປເກັບຜັກມາແລ້ວ ໜຶ້ງເຂົ້າເລີຍ. ແມ່ນ. ເຫື່ອແຕກພີ່ນ້ອງ ລາວເຜົາແກງຜັກເນາະ. ໂອ້ຍ ກໍດີບົກດີໃຈຫຼາຍໆ ນີ້ໄດ້ມາຮອດຈອດເຖິງເນາະພີ່ນ້ອງເອີຍ. ມາເຫັນນ້ອງນີ້ເນາະ ປັບຢູ່ບ້ານນະ ໄຄແນ່ພີ່ນ້ອງ ລາວມາແຕ່ດຳນາຊ່ອຍພີ່ນ້ອງຮຽບຮ້ອຍເນາະ ຕອນຄ່ຳເນາະ. ແມ່ນ. ເອະ ມາເຊີໄພນ້ອງນີ້ຄືເກົ່າ ມື້ນີ້ກໍພີ່ນ້ອງເອີຍ ກໍດີມຸກດີໃຈຫຼາຍໆເນາະ. ແຕ່ວ່າເປັນສະພານບຸນໃຫ້ເນາະ ຄືອ້າຍຮັກ ບຸນທະວີເນາະ ພີ່ນ້ອງທາງສະຫະລັດອາເມລິກາເນາະ ເພິ່ນກໍມາມອບ ມາໂອນ ຝາກເງິນມາໃຫ້ນະ ອ້າຍບຸນທະວີເນາະ. ມື້ກ່ອນອ້າຍວັນນະວົງ ມື້ກ່ອນເນາະ ລາວມາຮອດ ວ່າຊິມາແວ່ມາຫຼິ້ນຢູ່ເນາະ ແຕ່ກໍມີຮອດ ຮານາຕົກແລງພຸ້ນແຫຼະ ຜູ້ມາຕ່າງຫາກ ຜູ້ມາຕົກແລງພຸ້ນແຫຼະ ວ່າຊິມາຫຼິ້ນໃໝ່ ແລ້ວກໍຈະມາໃຫ້ນ້ອງນີ້ພາທ່ຽວຊົມພາບບັນຍາກາດທີ່ນີ້ເນາະ. ຕົກແລງພຸ້ນແຫຼະ ຍາມຝົນ. ອ້າຍບຸນທະວີກໍເຫັນໃນຄວາມດຸໝັ່ນເນາະ ຄວາມຊື່ສັດບໍລິສຸດກັບເຮືອນລະສາມນ້ຳສີ່ຂອງນ້ອງນີ້ນະ ເພິ່ນ ອ້າຍຮັກກໍໄດ້ ເພິ່ນກໍໂອນເງິນມາໃຫ້ເນາະ ຈຳນວນຢູ່ 100 ຫຼຽນ 100 ໂດລາສະຫະລັດເນາະ ແຕກເປັນເງິນກີບມາກັນ 2 ລ້ານນະທຸກຄົນ 100,000 ເນາະ 100,000 ເອົາຜູ້ໄທກະເອົາໄປຄ່ານ້ຳມັນເນາະ. ດີໃຈຢູ່ບໍ່ນ້ອງນີ້? ດີໃຈ. ດີໃຈຂະໜາດເນາະ. ແມ່ຫຍັບເຂົ້າມາໃກ້ໆດູແມ່. ດີໃຈບໍ່ແມ່? ດີໃຈ. ເງິນນີ້ລາວກໍບໍ່ໄດ້ຈຳກັດເນາະ ວ່າເຮັດກິນໄປນຳລາວກະ ນ້ອງນີ້ກໍເຮັດກິນໄປນຳນະພີ່ນ້ອງ. ມອບເງິນເທີເນາະ. ລາວກໍບໍ່ໄດ້ຈຳກັດ ແລ້ວແຕ່ແມ່ຊິໃຊ້ເນາະ ໄປຊື້ຫຍັງກໍຊື້ ຊື້ຢາໄປປົວຕົວເອງກໍຊື້. ລາວວ່າຖ້າລາວມີໂອກາດລາວມາ ລາວຊິຫາຢາມາໃຫ້ ມີຢາຢູ່ທາງສະຫະລັດ ໂຊະມາເດ້. ກິນແລ້ວເຮັດໃຫ້ມັນຢັບຢັ້ງ ບໍ່ມີ ມັນຈະບໍ່ຂຶ້ນດິນນະ. ລາວກໍເປັນຫ່ວງຢູ່ພີ່ນ້ອງ FC ພີ່ນ້ອງທັງຝັ່ງໄທຝັ່ງລາວເນາະ ສົ່ງກຳລັງໃຈມາໃຫ້ນ້ອງນີ້ຢູ່. ດີໃຈຫຼາຍໆເນາະ. ເລີຍ ຖ່ານສຸກແລ້ວບໍ່? ສຸກແລ້ວ. ຜົງລູກເຊັ່ນນະ ມັນຊິໄໝ້ໝໍ້ເດ້. ເຮັດມັນເປັນຂ້າວອີ່ແມ່ນະ. ກໍມີຈຳນວນຢູ່ 2 ລ້ານນະພີ່ນ້ອງ ມອບໃຫ້ນ້ອງນີ້ມື້ນີ້ກໍເນາະ ຖືວ່າຄັ້ງທີສອງພີ່ນ້ອງເອີຍ. ກໍດີອົກດີໃຈຫຼາຍໆເນາະ ຄືອ້າຍຮັກບຸນທະວີຢູ່ ພີ່ນ້ອງທາງສະຫະລັດອາເມລິກາເນາະ ມາຝາກເງິນມາໃຫ້ນ້ອງນີ້ເນາະ ກະມາຮອດເຖິງມືເຖິງຕີນເນາະ. ໃຫ້ແມ່ກໍໄດ້ ໃຫ້ນີ້ກໍໄດ້. ກະເປັນໃດ ຮູ້ສຶກດີໃຈບໍ່? ດີໃຈ. ດີໃຈບໍ່ແມ່? ດີໃຈແຮງ. ດີໃຈ. ດີໃຈແຮງເພິ່ນວ່າ ຕື່ນເຕັ້ນຕັ້ງແຕ່ ບ່າວຄົນໄທບ້ານ ຫຼື ບ່າວພູວົງທັກຫາມື້ເຊົ້ານີ້ພີ່ນ້ອງເອີຍ ຈົນບໍ່ຢາກໄປຮອດດຳນາພຸ້ນແຫຼະເນາະ ແຕ່ຂ້າຈຳເປັນວ່າຊັ້ນ. ກໍດີມົກດີໃຈຫຼາຍໆ ພີ່ນ້ອງເອີຍ ໄດ້ມາເປັນສະພານບຸນໃຫ້ນ້ອງນີ ແລ້ວກໍອີ່ແມ່ໃນຄັ້ງນີ້ເນາະ. ເປົ້າໝາຍນີ້ຖ້າໄດ້ບໍ່ໄດ້ ຢາກໄປເຮັດຫຍັງຄິດວ່າ? ເຮັດເລີຍ ຊື້ໝາກເຜັດແປ້ງນົວແຫຼະ. ຊື້ໝາກເຜັດແປ້ງນົວລາວວ່າເນາະ ຄືເວົ້າແຫຼະ ຊື້ລົດຖີບໄຟຟ້າມັນກໍບໍ່ທັນຈົບພີ່ນ້ອງເອີຍ ຄື 4-5 ລ້ານ ເອົາມາໃຫ້ອາກ່ອນນະ ກໍຄືເວົ້າແຫຼະ ອັນນັ້ນກໍຍັງ ອັນນີ້ກໍໝົດພີ່ນ້ອງເອີຍ. ຢູ່ບ້ານນອກຄອກນາ ຈຳເປັນໄດ້ໃຊ້ໄປກ່ອນເນາະ ຖ້າໄດ້ກໍດີມົກດີໃຈພີ່ນ້ອງ. ບາງເທື່ອກໍຊື້ແນວຄົບແນວກິນແດ່ ຫາບໍ່ທົ່ງບໍ່ທັນ ກໍແມ່ນຢູ່ຊົນນະບົດບ້ານນອກຄອກນາເນາະ. ອັນນີ້ນະ ເງິນຈຳນວນນີ້ນະ ອ້າຍບຸນທະວີວ່າແລ້ວແຕ່ຊິໃຊ້ເດີ ມາແກ້ໄຂໃນຄອບຄົວຂອງອີ່ແມ່ ແລະ ນ້ອງນີແຫຼະ ໃນຄັ້ງນີ້ກໍໄດ້ເນາະ. ດີໃຈທີ່ໄດ້ມາເປັນສະພານບຸນໃຫ້ນີ້ກໍໄດ້ ເລີກກະ ຊ່ວງທ້າຍນີ້ກໍຂໍອວຍພອນອວຍໄຊໃຫ້ເນາະ ໃຫ້ຜູ້ໃຫຍ່ໃຈດີ FC ພີ່ນ້ອງເນາະ ອ້າຍຮັກບຸນທະວີເນາະ ຈົ່ງມີສຸຂະພາບທີ່ແຂງແຮງເນາະ ໄດ້ແຕ່ຄວາມສຸກ ແລະ ຄວາມຈະເລີນ ຖ້າເປັນພະຍາດກໍຫາຍດີຈາກພະຍາດໂລຄາເນາະ ອາຍຸໝັ້ນຂວັນຍືນເດີ ມີຄວາມສຸກກັບຄອບກັບຄົວເນາະ ມີສຸຂະພາບເຂັ້ມແຂງຕະຫຼອດໄປພີ່ນ້ອງເອີຍ. ຢູ່ທາງໃດກໍຂໍໃຫ້ມີໄຊເນາະ ໄປທາງໃດກໍຂໍໃຫ້ມີໂຊກ ກິນບໍ່ບົກຈົກບໍ່ລົງ ຈົ່ງມີແຕ່ຄວາມສຸກ ແລະ ຄວາມຈະເລີນ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ຜູ້ໃຫ້ເນາະ ແລ້ວກໍຜູ້ຮັບພີ່ນ້ອງເອີຍ. ເຈົ້າເດ້ ແລ້ວກໍຂອບໃຈທັງອັນ FC ທັງຝັ່ງໄທຝັ່ງລາວ ທັງອາເມລິກາທີ່ມາຊ່ວຍເຫຼືອນ້ອງເນາະ. ນ້ອງກໍດີໃຈແຮງ. ເອົາເວົ້າດັງໆ ຍັງມັນບໍ່ໄດ້ຍິນເນາະ. ແລ້ວກໍຂອບໃຈທັງ FC ທັງຝັ່ງໄທຝັ່ງລາວເນາະ ທີ່ສະໜັບສະໜູນນ້ອງເນາະ ແລ້ວກໍທັງສະຫະລັດອາເມລິກາ ສະຫະລັດອາເມລິກາພ້ອມ ທີ່ຊ່ວຍເຫຼືອນ້ອງ ແລ້ວກໍຂໍຂອບໃຈຫຼາຍໆ ຕື່ນເຕັ້ນແຮງ. ຕື່ນເຕັ້ນແຮງບໍ່? ແມ່ນ. ເລີກກະຂໍໃຫ້ມີສຸຂະພາບທີ່ແຂງແຮງເນາະ ມີແຕ່ຄວາມສຸກ ແລະ ຄວາມຈະເລີນຮຸ່ງເຮືອງພີ່ນ້ອງເອີຍ ທຸກປະການເນາະ ໄປທາງໃດກໍຂໍໃຫ້ມີໄຊ ຢູ່ທາງໃດກໍຂໍໃຫ້ມີໂຊກເດີ ບຸນທະວີເນາະ ຫຼືວ່າພີ່ນ້ອງທີ່ຕິດຕາມຮັບຊົມເນາະ ກໍດີມົກດີໃຈຫຼາຍໆ ນ້ອງນີກໍໄດ້. ເງິນມາຮອດມືນ້ອງແລ້ວມື້ນີ້ພີ່ນ້ອງເອີຍ ຮອດຈອດເຖິງແລ້ວເນາະ ຮອດແລ້ວມື້ນີ້ພີ່ນ້ອງເອີຍ ຮອດຕາມທີ່ຫວັງໄວ້ເລີຍເນາະ. ແຕ່ວ່າມື້ນີ້ລາວກໍຕື່ນເຕັ້ນແຮງນະເນາະ ນ້ອງນີ ຕື່ນເຕັ້ນເນາະ. ຕື່ນເຕັ້ນແຮງ. ດີມົກດີໃຈຫຼາຍໆ ບໍ່ຄິດບໍ່ຝັນວ່າຊິມີມື້ນີ້ແມ່ນບໍ່? ແມ່ນ. ບໍ່ຄິດບໍ່ຝັນວ່າເຮົາກໍທຸກຍາກເນາະໃນຊົນນະບົດ ບໍ່ຄິດວ່າຊິມີຜູ້ມາຊ່ອຍເຫຼືອເກື້ອກູນໃນຄອບຄົວເນາະ. ລາວກໍດີມົກດີໃຈຫຼາຍໆ ຄືເຫັນນັ້ນແຫຼະພີ່ນ້ອງ ລົດຈັກກໍບໍ່ມີ ລົດມໍເຕີໄຊກໍໃນເຮືອນກໍຕູ້ເຢັນ ຕູ້ແຊ່ຫຍັງກໍພໍໄດ້ໃຊ້ ຂອງຄົບຂອງກິນໄວ້ກໍບໍ່ມີພີ່ນ້ອງ ພັດລົມກໍບໍ່ມີ ລົດໄຖນາແຮງໄກເລີຍພີ່ນ້ອງເອີຍ ລົດໄຖນາແສນກວ່າບາດພຸ້ນເນາະ. ຄືຊິບໍ່ໄດ້ ໄດ້ຊຸດບາງຕົມກໍຍັງດີເນາະ 8-9 ໝື່ນພຸ້ນບາງຕົມກໍ ເລີກກໍຂໍຂອບມົກຂອບໃຈຫຼາຍໆເນາະ ຈົນນັ້ນ ປົງອັນຂອງກິນນັ້ນຈະບໍ່ຈະທັນພີ່ນ້ອງເອີຍ ເກືອບລືມນະ ເກືອບມັນໄໝ້ພີ່ນ້ອງເອີຍ. ຕິເມີກໍຂອບໃຈຫຼາຍໆເນາະ ທີ່ມາຕິດຕາມຮັບຊົມເດີ. ໃນເລື່ອງກໍຂອບມົກຂອບໃຈຫຼາຍໆ ພີ່ນ້ອງທີ່ມາໃຫ້ກຳລັງໃຈເນາະ ບໍ່ວ່າຊິພີ່ນ້ອງຝັ່ງໄທ ຝັ່ງລາວ ແລະ ຕ່າງປະເທດ ພີ່ນ້ອງທັງສະຫະລັດອາເມລິກາເນາະ ເລີກກໍຂໍຂອບໃຈພີ່ນ້ອງ ມາຮອດຈອດເຖິງແລ້ວ ມອບເງິນໃຫ້ເພິ່ນຮຽບຮ້ອຍແລ້ວເນາະ. ຊິໄດ້ຈົບຄລິບພຽງເທົ່ານີ້ພີ່ນ້ອງ ແລ້ວກໍຂໍຂອບໃຈຫຼາຍໆເດີພີ່ນ້ອງເອີຍ. ບາຍບາຍ FC ເດີເນາະ. ບາຍບາຍ. ກໍຊິດີໃຈແຮງເນາະ.